ບາຍດີທຸກຄົນ, ມື້ນີ້ບ່າວອຳຊິພາທຸກຄົນໄປຫາເລາະຫາທ່ຽວອີກເດີ. ຈັກວ່າຊ່ວງນີ້ມີຕັ້ງແຕ່ນອນກັບນອນ. ຕອນນີ້ອ້າຍອຳຊິໄປຍ່າງຫຼິ້ນໄອຄອນສະຫຍາມເນາະທຸກຄົນເນາະ. ກໍຄືບໍ່ໄດ້ໄປຫຼິ້ນໄອຄອນສະຫຍາມຫຼາຍເດືອນເລີຍກໍວ່າໄດ້ເດ້ທຸກຄົນ. ມື້ນີ້ເຮົາຊິໄປຫາເລາະເບິ່ງກັນວ່າມັນຍັງງາມຄືເກົ່າບໍ່. ໄປໄອຄອນສະຫຍາມມື້ນີ້ທຸກຄົນ ບ່າວອຳຍ່າງໄປເດີ ບໍ່ໄດ້ວ່າຂີ່ລົດ ຫຼືວ່າບໍ່ໄດ້ຂີ່ເຮືອໄປ ເພາະວ່າຈາກທີ່ພັກຂອງອ້າຍອຳໄປຫາໄອຄອນສະຫຍາມນີ້ກໍບໍ່ໄດ້ໄກປານໃດ. ຊິຂີ່ເຮືອກໍຕ້ອງໄດ້ນັ່ງເຮືອຂ້າມໄປຝັ່ງນັ້ນ ກໍເລີຍວ່າຍ່າງໄປກໍໄດ້ທຸກຄົນເອີຍ. ມັນບໍ່ສ່ຳບ່ອນໄປເຮັດງານຊ້ຳ. ມາແປັບດຽວກໍມາຮອດສະຖານີລົດໄຟຄອງສານ. ໃຜທີ່ວ່າຢູ່ໃກ້ສະຖານີ BTS ເດີທຸກຄົນ ສາມາດມາຫຼິ້ນໄອຄອນສະຫຍາມໄດ້. ວ່າໄອຄອນສະຫຍາມມີສະຖານີ BTS ເດີທຸກຄົນເດີ ແລ້ວກໍມາສຸດຢູ່ໃນຄອງສານນີ້ແຫຼະ ເຂົ້າມາຈາກກຸງທົນບູລີ. ບ່າວອຳກໍຍ່າງມາທາງນີ້ແຫຼະເດີທຸກຄົນເດີ ທາງໃກ້ໆໂຮງພະຍາບານຕາກສິນນີ້ລະ. ເພາະວ່າມາຮອດນີ້ກໍແນມເຫັນແລ້ວເດ້ທຸກຄົນ ຕຶກໄອຄອນສະຫຍາມ ຕຶກສູງໆພຸ້ນລະ ພຸ້ນແຫຼະ ເຫັນບໍ່ທຸກຄົນ ຕຶກສີເທົາຄູ່ຫະ. ບ່າວອຳອອກມາພໍດີຕອນ 5 ໂມງເຄິ່ງເດີທຸກຄົນເອີຍ ແບບບັນຍາກາດກຳລັງດີແຮງ ແດດກໍບໍ່ຄ່ອຍຮ້ອນປານໃດທຸກຄົນ ເໝາະສົມສຳລັບການມາຖ່າຍຮູບເລີຍຊ່ວງນີ້. ກໍຄືວ່າອາກາດກໍພວມດີສຸດໆແຫຼະ. ຍ່າງຄົນດຽວຢູ່ຕ້ອຍໆໆໆ ບ່າວອຳກໍໄດ້ ເພາະວ່າບໍ່ມີໝູ່ໄປນຳທຸກຄົນ. ມາລອງເບິ່ງບັນຍາກາດ ໂອ້ ໂຄດດີຂະໜາດເລີຍອະທຸກຄົນ. ທີ່ສຸດກໍມາຮອດແລ້ວ ໄອຄອນສະຫຍາມ ມັນໃຫຍ່ແລ້ວກໍງາມແຮງອີ່ຫຼີເນາະທຸກຄົນ. ເບິ່ງແຕ່ໃກ້ໆຄືວ່າບໍ່ໃຫຍ່ ພໍມາເບິ່ງໃກ້ໆ ໂອ້ ທັງໃຫຍ່ທັງສູງ. ບ່ອນຂ້າມທາງບ່ອນນີ້ກໍຊິມີເຈົ້າໜ້າທີ່ໂບກລົດໃຫ້ເດີທຸກຄົນເດີ ບໍ່ໄດ້ແມ່ນຊິຂ້າມສຸ່ມສີ່ສຸ່ມຫ້າເດີ ດຽວລົດຊົນຕາຍເດ້. ຈາກນັ້ນກໍຍ່າງຕ້ອຍໆເຂົ້າໄປສູບບັນຍາກາດອັນເຢັນໆຍາມແລງໆ ທຸກຄົນ ໂຄດດີເລີຍອາກາດມື້ນີ້ນະ. ທີ່ວ່າຢູ່ທາງສາທອນ ຢູ່ທາງພະລາມ 3 ເຂົ້າມານີ້ກໍນັ່ງເຮືອມາໄດ້ເດີທຸກຄົນເດີ. ເຮືອມາຈາກເອເຊຍທິກກໍໄດ້ ຫຼືວ່ານັ່ງເຮືອມາຈາກທາງອື່ນກໍໄດ້. ບ່າວອຳຊິບໍ່ເຂົ້າຂ້າງໃນຫ້າງເດີທຸກຄົນເດີ ບ່າວອຳຊິຍ່າງອ້ອມ ເພາະວ່າບ່າວອຳຢາກໄປຢູ່ທາງທ່າເຮືອ. ທ່າເຮືອນີ້ອາກາດໂຄດດີເລີຍກໍວ່າໄດ້ເດີທຸກຄົນ. ອາກາດຍາມແລງໆແນວນີ້ ຜູ້ສາວນີ້ໂຄດຫຼາຍຂະໜາດເລີຍແຫຼະ. ຄືເປົ້າໝາຍຂອງບ່າວອຳເນາະທຸກຄົນເນາະ ເພື່ອໄດ້ໄປແນມຜູ້ສາວ. ອູ້ ຄົນຫຼາຍແຮງເລີຍທຸກຄົນ ກັບບັນຍາກາດຕາເວັນກຳລັງຊິຕົກດິນແບບນີ້ ໂອ້ໂຫ ທຸກຄົນ ມັນສວຍມາກໆເລີຍ ສີຟ້າໝົດເລີຍທຸກຄົນ. ຖ່າຍຄລິບໄປນຳ ກໍຮູ້ສຶກຊິເຂີນໆໄປນຳ. ຮູ້ສຶກວ່າເຂົ້າມາມື້ນີ້ທຸກຄົນເຫັນແຕ່ຄົນຫວຽດນາມຫຼາຍໆ ອີ່ຫຼີອະລໍມາທ່ຽວ. ຈາກນັ້ນກໍຊິເປັນຄົນຈີນເນາະ ທີ່ເຂົ້າມາທ່ຽວໄອຄອນສະຫຍາມນີ້ຫຼາຍແຮງ. ຄົນອື່ນລະຄືວ່າດູດີໄປເບິດ ບັດມາເບິ່ງເຈົ້າຂອງແຕ່ງໂຕ ກູແຕ່ງໂຕອີ່ຫຍັງອັນນີ້ນະ. ກໍຄືທຸກຄົນແນມເບິ່ງເຈົ້າຂອງລະຄືບໍ່ຄືໝູ່ບໍ່ຄືຄູ່ນີ້ນະ ມັນແປກແທ້ໆ ສົມຄຳວ່າຕ່າງດ້າວອີ່ຫຼີອະລໍ. ຄືວ່າແຫຼະເນາະທຸກຄົນເນາະ ແຕ່ງໂຕໃສ່ເຄື່ອງຕະຫຼາດນັດ ມັນກໍຊິປະມານນີ້ແຫຼະ ໃຫ້ມັນດູດີສ່ຳກັບຄົນອື່ນທີ່ໃສ່ເຄື່ອງແບຣນເນມເນາະ. ກໍບໍ່ເປັນຫຍັງທຸກຄົນ ເຮົາມາຢູ່ໃນສະຖານທີ່ແບບນີ້ ບໍ່ມີໃຜມາເບິ່ງເຮົາດອກ ບໍ່ມີໃຜຊິມາທ້ວງເຮົາດອກທຸກຄົນເອີຍ ວ່າເຮົາແຕ່ງໂຕແນວໃດ. ຈິງຢູ່ໃນເມືອງໃຫຍ່ເມືອງກຸງ ມັນກໍແລ້ວແຕ່ໃຜຊິແຕ່ງໂຕ ແລ້ວແຕ່ຄວາມມັກຮັກຂອງແຕ່ລະຄົນ. ຢາກບອກວ່າບັນຍາກາດມື້ນີ້ໂຄດດີແຮງອີ່ຫຼີອະລໍທຸກຄົນ. ພໍນັ່ງຢູ່ແປັບໜຶ່ງ ເອົາລະເດີທຸກຄົນເອີຍ ຝົນມາແລ້ວບາດນີ້ ໜີໃຜໜີມັນລະເດີ. ກໍໄດ້ຍ່າງເຂົ້າໄປຢູ່ຂ້າງໃນແລ້ວບາດນີ້ ທັງຝົນທັງລົມແຮງອີ່ຫຼີອະລໍ. ເຂົ້າມາຮອດຂ້າງໃນບັດໜາວ ແອເຢັນ ເພິ່ນເປີດແອແຮງອີ່ຫຼີອະລໍ. ສຳລັບໃຜທີ່ມັກຮັກໃນການເຮັດຄລິບແບບນີ້ ເຮັດຄລິບຫາຫຼິ້ນຫາທ່ຽວ ຝາກກົດຕິດຕາມ ຝາກກົດໃຈ ຝາກຄອມເມັນບອກແດ່ເດີ.